ເຮົາຊິຮັບມືກັບເງິນເຟີ້ ແລະ ວິກິດໃນຊ່ວງສົງຄາມນີ້ແນວໃດ? ສະເພາະວິທີການຮັບມື ແລະ ນະໂຍບາຍຂອງພາກລັດເນາະ ໂຕນີ້ອ້າຍຈະບໍ່ຂໍກ້າວກ່າຍເນາະ ແຕ່ໃນນາມບຸກຄົນ ຫຼື ປະຊາຊົນທົ່ວໄປ ອ້າຍຂໍແນະນຳດັ່ງນີ້ເນາະ. ກ່ອນອື່ນເຮົາມາເບິ່ງພັດທະນາການສົງຄາມເນາະ ຜ່ານມາ ໂດຍສະເພາະແມ່ນສົງຄາມ ເກມສົງຄາມທີ່ປິດລ້ອມມະຫາອຳນາດຝ່າຍຊ້າຍເນາະ ໂດຍສະເພາະແມ່ນຈີນກັບຣັດເຊຍ ໂດຍສະເພາະແມ່ນບັນດາປະເທດທີ່ຢູ່ອ້ອມຂ້າງມະຫາອຳນາດຝ່າຍຊ້າຍເນາະ. ສົງຄາມໄດ້ພັດທະນາການມາຈາກສົງຄາມ ຂໍ້ຜິດພາດລະຫວ່າງອາເຊີໄບຈັນ ແລະ ອາເມເນຍເນາະ ແລ້ວກະສົງຄາມພາຍໃນຂອງມຽນມາເນາະ ແລ້ວກະສົງຄາມຢູເຄຣນເນາະ ແລ້ວກະວັນທີ 3 ເດືອນ 5 ເນາະ ປີ 2025 ກະບັນຫາການໂຈມຕີຢູ່ຜາໝົ່ນຂອງເຮົານີ້ເນາະ ຢູ່ປະເທດລາວເຮົານີ້. ຕໍ່ມາເນາະ ບໍ່ກີ່ບາຍມື້ເນາະ ວັນທີ 7 ເດືອນ 5 ອິນເດຍກັບປາກິສຖານຊັດກັນແລ້ວ ເຫັນບໍ່? ແລ້ວກໍຕໍ່ມາບໍ່ດົນເນາະ ປະມານວັນທີ 28 ບໍ່ເນາະ ກຳປູເຈຍ ແລະ ໄທກໍຟາດກັນອີກບາດນີ້ ເຫັນບໍ່? ຫຼັງຈາກນັ້ນ ຕາລີບັນເນາະ ກໍຄືອັຟການິສຖານກັບປາກິສຖານກໍຟາດກັນ ເຫັນບໍ່? ບັນຫາທັງໝົດນີ້ຄິດວ່າເປັນສົງຄາມປິດລ້ອມມະຫາອຳນາດຝ່າຍຊ້າຍເນາະ. ໃນນັ້ນ ສົງຄາມທີ່ມຽນມານີ້ມັນເປັນທັງປິດລ້ອມ ສົງຄາມປິດລ້ອມ ເກມປິດລ້ອມມະຫາອຳນາດຝ່າຍຊ້າຍເນາະ ແລ້ວກະເປັນການຕັດສະບຽງຂອງມະຫາອຳນາດຝ່າຍຊ້າຍເຊັ່ນກັນເນາະ ເພາະວ່າມັນມີທໍ່ນ້ຳມັນຂອງຈີນເດ້ຜ່ານມຽນມາເດ້. ແລ້ວຕໍ່ມາອີກບໍ່ດົນເນາະ ຈຶ່ງແມ່ນສົງຄາມລະຫວ່າງອາເມລິກາ, ອິດສະຣາແອລກັບອີຣານ ທີ່ຟາດຟັນກັນໃນປັດຈຸບັນນີ້ນະ ເປັນສົງຄາມໃນຮູບແບບສອງເກມເນາະ. ອັນໜຶ່ງແມ່ນຕັດສະບຽງທາງດ້ານພະລັງງານ ແລະ ອາຍແກັດເນາະ ຂອງມະຫາອຳນາດຝ່າຍຊ້າຍເນາະ. ໃນນັ້ນອີຣານກໍເປັນພັນທະມິດເນາະ ຂອງມະຫາອຳນາດຝ່າຍຊ້າຍເນາະ ກໍເປັນເກມອັນນ່າ ຄານອຳນາດເນາະ ຂອງກອງໜູນ ຫຼືວ່າເປັນເກມປາບກອງໜູນເນາະ. ອັນນີ້ຕໍ່ບັນຫາເງິນເຟີ້ເນາະ ສຳລັບບຸກຄົນທີ່ມີອັນນ່າເງິນເນາະ ຊັບສິນຫຼາຍ ກໍຄວນກະຈາຍຄວາມສ່ຽງເນາະ ໄປໃສ່ກັບອັນນ່າເງິນຕາຕ່າງໆເນາະ ໃຫ້ມັນມີສັດສ່ວນອັນນ່າ ກະແຈກກະຈາຍກັນໄປ ແລ້ວກໍຫັນໄປສູ່ຊັບສິນທີ່ໝັ້ນຄົງເນາະ ຫຼາຍຂຶ້ນ. ສຳລັບຄົນທີ່ຮັກສຸຂະພາບເນາະ ແລ້ວກໍຜູ້ທີ່ມີເງິນເກັບນ້ອຍເນາະ ຄວນຈະປູກຜັກເອງເນາະ ໂດຍສະເພາະແມ່ນລ້ຽງໃສ່ຜັກເປັນຕົ້ນ ຜັກຕົ້ນຫັ້ນນະ ເພາະວ່າຜັກຕົ້ນມັນຈະກັ່ນກອງສານພິດໄດ້ດີເນາະ ກວ່າຜັກທົ່ວໄປ. ເຈົ້າເຫັນບໍ່ ໂຕຂະຍຸເນາະ ຢູ່ອັນນ່າ ແຂວງຄຳມ່ວນຫັ້ນນະ ຢູ່ໄດ້ 11 ລ້ານກວ່າປີເນາະ ໂຕຮອກຫັ້ນນະ ໂຕກະຮອກດຳຫັ້ນນະ ກໍຍ້ອນວ່າມັນກິນແຕ່ຍອດໄມ້ເນາະ ຍອດຕົ້ນໄມ້ສູງໆຫັ້ນນະ ແລ້ວກໍໃບໄມ້ເທົ່ານັ້ນ ທີ່ມັນເກີດຕາມຫ້ອມຜາເນາະ ຢູ່ໃນອັນເນາະ ແຂວງຄຳມ່ວນຫັ້ນ. ເພາະວ່າຜັກເບ້ຍສ່ວນຫຼາຍມັນຈະດູດເອົາສານພິດຈາກດິນເນາະ ແລ້ວກໍດູດເອົາປະເພດອັນນ່າ ດູດເອົາປຸ໋ຍເນາະ ຫຼືວ່າປຸ໋ຍເລັ່ງຈາກດິນ ມັນບໍ່ເປັນສິ່ງທີ່ດີໃຫ້ກັບສຸຂະພາບເຮົາ. ແລ້ວກໍຄວນລ້ຽງສັດເອງ ໂດຍສະເພາະແມ່ນປາເນາະ ປາທີ່ເຮົາບໍ່ຈຳເປັນຕ້ອງເກືອຫົວອາຫານເນາະ ແລ້ວກໍບໍ່ແມ່ນປາທີ່ກິນຊີ້ນເນາະ. ເຮົາປ່ອຍລົງໜອງແລ້ວເນາະ ມັນສາມາດກິນໃບຫຍ້າ ກິນອີ່ຫຍັງ ກິນພືດນ້ຳເນາະ ກິນໄຄນ້ຳແບບນັ້ນ ແລ້ວມັນກໍສາມາດເກີດແມ່ແຜ່ລູກເອງໄດ້ເນາະ. ນີ້ແມ່ນການຫຼຸດຜ່ອນຄ່າໃຊ້ຈ່າຍເນາະ ໃນການຊື້ຈາກພາຍນອກ ເພາະວ່ານ້ຳມັນຂຶ້ນ ທຸກສິ່ງທຸກຢ່າງມັນຈະຂຶ້ນທັງໝົດນະ ມັນຈະເຮັດໃຫ້ຕົ້ນທຶນຊີວິດການເປັນຢູ່ນີ້ສູງຂຶ້ນຫຼາຍ ມັນຈະເດືອດຮ້ອນກັນໄປທົ່ວໜ້າ. ແລ້ວຢ່າລືມວ່າເກມສົງຄາມປິດລ້ອມມະຫາອຳນາດຝ່າຍຊ້າຍນະ ມັນຈະສືບຕໍ່ເນາະ ເປັນແບບນີ້ຕໍ່ໄປເນາະ ຕາບໃດທີ່ວ່າມະຫາອຳນາດຍັງບໍ່ສາມາດອັນນ່າ ລົງເອີຍກັນໄດ້. ຖ້າສົງຄາມເກີດຂຶ້ນໃນພື້ນທີ່ເນາະ ຮຸນແຮງໄປກວ່ານັ້ນ ໃຫ້ເຈົ້າກຽມຕົວໄດ້ເລີຍວ່າ ໜຶ່ງ ຈະບໍ່ມີ ນ້ຳປະປາຈະບໍ່ມີໄຟຟ້າໃຊ້ນະ ແລ້ວກະນ້ຳກິນເຈົ້າກໍຕ້ອງໄດ້ຕົ້ມເອງ. ແຕ່ກໍໂຊກດີເນາະ ພວກເຮົາຍັງມີຫ້ວຍຮ່ອງຄອງບຶງ ມີນ້ຳຈືດຫຼາຍ ໃຫ້ພວກເຮົາສາມາດນຳມາແລ້ວກໍຕົ້ມກິນໄດ້ເນາະ. ອັນນີ້ແມ່ນຈຸດດີຂອງທຳມະຊາດຂອງເຮົາເນາະ. ດຽວນີ້ພັດທະນາການສົງຄາມ ຄິດວ່າມາຢູ່ໄລຍະທີສອງແລ້ວເນາະ. ໄລຍະທີໜຶ່ງແມ່ນປິດລ້ອມເນາະ, ໄລຍະທີສອງແມ່ນຕັດສະບຽງ ຫຼືວ່າປາບກອງກຳລັງໜູນເນາະ. ແຕ່ວ່າອັນຕະລາຍທີ່ສຸດໄລຍະທີສາມເນາະ, ຖ້າວ່າມະຫາອຳນາດຊັດກັນໃນແຜ່ນດິນຂອງຕົວເອງ ມັນອາດຈະເກີດນິວເຄລຍເນາະ. ໂຕນັ້ນຕ້ອງໄດ້ ບໍ່ຮູ້ວ່າຊິຄິດຈັ່ງໃດເນາະ. ຕ້ອງໄດ້ກຽມຫຼຸມຫຼົບໄພໄວ້. ເດ້ ອ້າຍເສື້ອຟ້າເອງກໍກຽມໄວ້ ເຫັນບໍ່? ບ່ອນຂາວໆນີ້ ເຊັດຊີມັງເສີມເຫຼັກນີ້ ໜາ 2 ແມັດເນາະ. ຫຼັງຈາກເກີດສົງຄາມແລ້ວກໍຊິຂົນ ກໍຊິສ້າງລົດ 10 ລໍ້ເນາະ ເອົາຊາຍມາຖອກໃສ່ອ້ອມປະມານ 10 ຄັນນີ້ ຖືວ່າປອດໄພເນາະ.